ໂອເຄ ສະບາຍດີເນາະ. ສຳລັບຄລິບວິດີໂອນີ້ເປັນຄລິບວິດີໂອສຳລັບມືໃໝ່ເນາະ ທີ່ວ່າບໍ່ມີພື້ນຖານເລີຍກ່ຽວກັບການເທຣດເນາະ. ແຕ່ວ່າສະໝັກບັນຊີເທຣດແລ້ວ ເຮົາຄວນສຶກສາເລີ່ມຕົ້ນຈາກຈຸດໃດເນາະ? ແລກໆນີ້ອອດແນະນຳໃຫ້ສຶກສາເນາະ ອົງປະກອບຂອງໜ້າຕາແພລດຟອມກ່ອນເນາະ. ສຳລັບບີເທັກເນາະ ຈະມີອົງປະກອບຢູ່ດັ່ງນີ້ເດີເນາະ, ກໍຈະມີສ່ວນຫົວເນາະ, ຕົວນີ້ເຂົາເອີ້ນສ່ວນຫົວເນາະ, ກໍຈະມີເມນູເນາະ, ຕົວນີ້ເນາະ ຈະເປັນເງິນເນາະ, ບັນຊີເນາະ. ຢູ່ໃນນີ້ເນາະ ກໍຈະມີເງິນທົດລອງໃຫ້ທົດລອງຢູ່ 1000 ດອນເນາະ, ເຮົາສາມາດຣີເຟຣຊໄດ້ນີ້ ຣີເຟຣຊໄດ້. ເຮົາເທຣດໝົດແລ້ວ ເຮົາກໍສາມາດຣີເຟຣຊໄດ້ເນາະ, ເປັນເງິນທົດລອງ. ຕົວນີ້ເປັນເງິນທົດລອງ. ແລ້ວກໍຈະມີເງິນຈິງເນາະ, ເງິນຈິງກໍຄືຕົວເທິງນີ້ເດີເນາະ, ຕົວນີ້ເນາະ. ມີພາກສ່ວນເງິນເນາະ, ມີທັງເງິນຈິງ ແລະ ເງິນທົດລອງຢູ່ໃນນີ້ເນາະ, ຢູ່ໃນນີ້. ຕໍ່ໄປກໍຈະມີການຕັ້ງຄ່າເນາະ, ນີ້ເນາະ ການຕັ້ງຄ່າ. ແລ້ວກໍຈະມີໂປຣໄຟເນາະ, ສາມາດເອົາຮູບເອົາຫຍັງໃສ່ໄດ້. ກໍຈະມີປະຫວັດເນາະ, ປະຫວັດເນາະ, ເມື່ອເຮົາເຕີມຖອນ ກໍຈະມີປະຫວັດແຈ້ງມາຢູ່ໃນນີ້ເນາະ. ແລ້ວກໍຈະມີຕົວເບິ່ງອໍເດີເນາະ. ທາງສ່ວນຫົວກໍຊິມີປະມານນີ້ເນາະ. ມາເບິ່ງພາກສ່ວນເບື້ອງຊ້າຍເນາະ, ເບື້ອງຊ້າຍເນາະ ກໍຈະມີນີ້ເນາະ, ແລ້ວກໍຈະມີອັນນີ້ເນາະ. ສິ່ງທີ່ສຳຄັນກໍຄືອັນນີ້ແຫຼະເນາະ, ອັນນີ້ເດີເນາະ. ປັດຈຸບັນບີເທັກເຮົານີ້ຈະມີຢູ່ຫ້າກຣາຟເດີເນາະ. ເຮົາລອງເອົາເມົາສ໌ຄລິກໃສ່ເບິ່ງ ນີ້ ຄລິກໃສ່ປຸບເນາະ, ກໍຈະມີກຣາຟຂຶ້ນມາບໍ່ BTC Ethereum BNB XRP Solana ເນາະ. ເຮົາສາມາດຄລິກເຂົ້າເນາະ, ນີ້ ເລືອກເທຣດໄດ້ເນາະ, ຢາກເທຣດກຣາຟໃດກໍເທຣດໄດ້ເນາະ, ຕາມໃຈເລີຍເນາະ. ຕົວນີ້ບ່ອນເຮົາປ່ຽນກຣາຟເນາະ, ຢາກເທຣດກຣາຟໃດປ່ຽນຢູ່ນີ້ໄດ້. ເມນູເບື້ອງຊ້າຍເນາະ, ຕົວທີໜຶ່ງກໍຈະເປັນການຊື້ຂາຍ, ກໍຄືໜ້າແລກນີ້ແຫຼະເນາະ, ໜ້າແລກນີ້ແຫຼະ ການຊື້ຂາຍເນາະ. ອັນທີສອງເນາະ ສະມາຊິກ VIP ເນາະ. ອັນທີສາມ ຊື້ຫຼິ້ນເນາະ ຂອງເຮົາເນາະ. ອັນທີສີ່ ກະເປົາເງິນເນາະ, ເງິນທີ່ເຮົາເຕີມເຂົ້າມາຈະຢູ່ໃນນີ້ເນາະ. ຕໍ່ໄປເນາະ ແຜນຄວບຄຸມເນາະ, ຈະມີຫຼາກຫຼາຍເນາະ ໃຫ້ທຸກຄົນຄລິກເຂົ້າໄປເບິ່ງ. ອັນນີ້ຄືອອກຈາກລະບົບເນາະ. ມາເບິ່ງສ່ວນເບື້ອງຂວາບາດນີ້ເນາະ. ສ່ວນເບື້ອງຂວານີ້ກໍຈະມີເນາະ, ສິ່ງສຳຄັນເລີຍກໍບ່ອນນີ້ແຫຼະເນາະ, ບ່ອນນີ້ເນາະ, ສິ່ງສຳຄັນຄືບ່ອນນີ້ເນາະ. ເຮົາສາມາດປັບເງິນໄດ້ເນາະ, ຂັ້ນຕ່ຳຄືປັບໄດ້ຢູ່ທີ່ 1 ດອນເນາະ. ເຮົາຢາກໄປ 1 ດອນ ເຮົາກໍປັບ 1 ດອນໃສ່, ຢາກໄປ 2 ດອນກໍປັບ 2 ດອນໄປ, ຢາກໄປ 2.9 ກໍໄດ້ເນາະ, ຕາມໃຈເນາະ. ຫຼືວ່າເຮົາບໍ່ຢາກປັບຢູ່ນີ້ ເຮົາກໍສາມາດຄລິກເອົາຢູ່ນີ້ກໍໄດ້ເນາະ, ນີ້ ຢາກໄປເທົ່າໃດເຮົາຄລິກເອົາເນາະ, ໄປທັງໝົດກໍໄດ້ເນາະ. ຕົວຕໍ່ມາກໍຄືບ່ອນນີ້ເນາະ, ປຸ່ມກົດຊື້ ປຸ່ມກົດຂາຍເນາະ, ເຊິ່ງເຮົາເປັນນັກເທຣດ ເຮົາຕ້ອງໄດ້ກົດຢູ່ແລ້ວເນາະ, ຊື້ຂາຍ. ເຊັ່ນຕົວຢ່າງເຮົາມັກຊື້ ເຮົາກໍກົດຊື້ເນາະ, ຕົວຢ່າງເຮົາມັກຂາຍ ເຮົາກໍກົດຂາຍເນາະ. ໂດຍສັງເກດເບິ່ງແທ່ງທຽນວ່າຊິຂຶ້ນຊິລົງເນາະ, ເຮົາກໍກົດຢູ່ນີ້, ເຊິ່ງຈະມີເວລາຢູ່ 30 ວິເນາະ, ມີເວລາລໍຖ້າ ແລ້ວກໍມີເວລາຮັບຜົນເນາະ. ຕົວຕໍ່ມາບາດນີ້ເນາະ, ຕົວຕໍ່ມາກໍຄືເບື້ອງລຸ່ມເນາະ, ເບື້ອງລຸ່ມສຸດເລີຍ ກໍຈະມີນີ້ເນາະ, ເບື້ອງລຸ່ມນີ້ກໍຈະມີວໍລຸ່ມເນາະ, ກໍຈະມີອິນດິເຄເຕີ ຈະມີລັດຣີຊາວເນາະ. ລອງຄລິກເບິ່ງກໍໄດ້ເນາະ, ຄລິກເບິ່ງກໍໄດ້. ໂທລະສັບມືຖືກໍຄ້າຍໆຄືກັນເລີຍນີ້, ຈະມີເມັດສີເນາະ ໃຫ້ເຮົາໄດ້ສັງເກດເນາະ. ແລກໆນີ້ເຮົາກໍຄວນຮຽນຮູ້ປະມານນີ້ເນາະ, ຮຽນຮູ້ອົງປະກອບຂອງມັນກ່ອນ. ສ່ວນການເຕີມເງິນເຂົ້າມາ ຖອນເງິນອອກໄປ ກໍຈະມີຄລິບອີກຕໍ່ໄປເດີທຸກຄົນເດີ. ຮຽນລອງເທຣດເບິ່ງເນາະ, ລອງເທຣດເບິ່ງເງິນເດໂມນີ້ເນາະ, ບໍ່ຈຳກັດເນາະ, ຢາກໄປເທົ່າໃດກໍໄປເນາະ. ເທຣດໝົດແລ້ວກໍມາກົດເອົາໃໝ່ເນາະ, ຢາກໄປ 10 ດອນເນາະ. ນີ້ຄືຈັງຫວະນີ້ເຮົາສາມາດກົດຊື້ໄດ້ນີ້ເນາະ, ກົດຊື້ປຸບ ລໍຖ້າເນາະ, ລໍຖ້າເນາະ. ຕອນນີ້ເຮົາໄດ້ອອກອໍເດີຊື້ໄປລະ ເຫັນບໍ່ 10 ດອນເນາະ, ແຕ່ວ່າເປັນເງິນທົດລອງເດີ. ລໍຖ້າເນາະ, ເຮົາກົດຊື້ ຖ້າແທ່ງທຽນນີ້ນະ, ຖ້າແທ່ງທຽນອັນນີ້ເນາະ, ຖ້າແທ່ງທຽນປັດຈຸບັນນີ້ປິດຂຽວ ເຮົາວິນເນາະ, ຖ້າແທ່ງທຽນປັດຈຸບັນນີ້ປິດແດງ ເຮົາເສຍເນາະ. ສ່ວນການວິເຄາະກຣາຟອີ່ຫຍັງຕ່າງໆນີ້ EP ຕໍ່ໄປເດີທຸກຄົນເດີ. ອັນນີ້ສຳລັບມືໃໝ່ເນາະ.